ໜ້ອຍດຽວ. ຈັກເປົາ? ເປົາດຽວ. ປະມານ ເປົາດຽວ. ຮະ? 17 ຂອງອ້າຍເຂີຍ ນ້ອງນ້ຳຝົນ. ໂອ້ ງາມຂຶ້ນເລື້ອຍໆເນາະ ນ້ຳຝົນເນາະ. ນ້ອຍ ເອົາ ອຸດໜູນນ້ອງນ້ຳຝົນ ແລ້ວກໍແມ່ເຖົ້າເດ້ເນາະ. ນ້ອງນ້ຳຝົນຊ່ວງນີ້ກໍໜ້າຈະຂາຍເຄື່ອງຢູ່ແຄມທາງນີ້ຕິ ແມ່ນບໍ່? ຫຼືວ່າໄປໄຮ່ ແລ້ວແລ້ວບໍ່? ແລ້ວໝົດແລ້ວບໍ່? ແລ້ວໝົດແລ້ວ ແລ້ວໝົດແລ້ວ. ເພາະແມ່ເດ້ນ້ອຍ? ແມ່ຢູ່ເຮືອນ ແມ່ຢູ່ເຮືອນ. ແມ່ບໍ່ສະບາຍບໍ່? ບໍ່ ແມ່ອັນເມື່ອຍແລ້ວ ແມ່ ເມື່ອຍ ແມ່ນອນພັກຜ່ອນແມ່ນບໍ່? ບໍ່ເອົາລູກສາວຂ້ອຍບໍ່? ຮະ? ຈະມາເອົາບໍ່? ຈະມາເອົາແມ່ ເອົາໄປເປັນລູກເຂີຍແມ່ເຖົ້າ. ໃຫ້ລູກຫວາ? ລູກມີປົນເນຍແລ້ວ. ເອົາເມຍນ້ອຍ ເອົາເມຍນ້ອຍ ເອົາເມຍນ້ອຍວ່າຊັ້ນ. ນີ້ບໍ່? ໂທ້ ອາກາດຮ້ອນແຮງພີ່ນ້ອງເນາະ. ກາບສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ ສປປ ລາວເໜືອ. ດຽວບ່າວນຶກຈະຖ່າຍບັນຍາກາດແຄມທາງເນາະ ໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມ. ຕອນເຊົ້າບ່າວນຶກໄດ້ຂຶ້ນມາຈາກເມືອງພຽງ ແລ້ວກະກາຍບ້ານຫ້ວຍສະແງມໄປ ບ່າວນຶກໄປຢາມພໍ່ແມ່ເນາະ ຢູ່ບ້ານເກີດເມືອງນອນຂອງບ່າວນຶກເນາະ ຢູ່ບ້ານຫ້ວຍເພາະ ພີ່ນ້ອງເນາະ. ກະຕອນກັບນີ້ບ່າວນຶກກະຈະມາຣີວິວ ຫຼືວ່າມາອັບເດດເສັ້ນທາງ ຖະໜົນຫົນທາງເນາະ ຈາກຕັ້ງແຕ່ຫ້ວຍສະແງມຊັ້ນຊະເນາະ ໄປພຸ້ນແຫຼະເນາະ ເຂົ້າໄປໃນບ້ານຫ້ວຍສະແງມພຸ້ນແຫຼະເນາະ. ໄປ ມານຳສາວລີພີ່ນ້ອງເນາະ. ມາ ສະບາຍດີ ສາວລີ. ກຳລັງໃສ່ໝວກກັນນັອກຢູ່ເນາະ ໃສ່ໝວກກັນກະທົບ. ນ້ຳກອກກໍອອກແລ້ວພີ່ນ້ອງເນາະ. ສາວລີ ສາວລີໄປລ້າງມືພີ່ນ້ອງເນາະ. ໂອ້ ນ້ຳບັກຫຼາຍເນາະ. ເອົາ ສາວລີເປັນຕາກ້ອງເນາະ ຈັບກ້ອງໄປ. ເສັ້ນທາງກະບາງບ່ອນກະມັນກໍຈະເປັນແບບນີ້ພີ່ນ້ອງເນາະ ຈະຝົນຕົກໃສ່ແລ້ວມັນຈະແຕກ ມັນຈະເປັນຫີນໃຫຍ່ໆຈັ່ງຊີ້ເນາະ. ແຕ່ເຂົາເຈົ້າກໍເຄີຍປູຢາງ ຫຼືວ່າລາດຢາງແລ້ວພີ່ນ້ອງ ແຕ່ວ່າຫຼາຍປີແລ້ວແຫຼະ. ແລ້ວມັນກໍຈະເປັນຈັ່ງຊີ້ຫັ້ນນະ. ມະນຸດຈະບໍ່ໃສ່ໝວກກັນນັອກເນາະ. ເບິ່ງມາແວະຕະຫຼາດຢູ່ເທິງຫັ້ນເດ້ ວ່າຊິມານຜູ້ສາວຢູ່ບໍ່. ມື້ນີ້ກະຮ້ອນຈັກໜ້ອຍເດ້. ເສັ້ນທາງກະຊິປະມານນີ້ ຢູ່ໃຈກາງຂອງໝູ່ບ້ານຫ້ວຍສະແງມ ເປັນບ້ານຂອງນ້ອງໃໝ່ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າມົ້ງ ພີ່ນ້ອງເນາະ. ຮະ? ໂອ້ ເຈີຜູ້ສາວຢູ່ນີ້ເດ້ ສາວນ້ຳຝົນເດ້. ໂອ້ ສະບາຍດີນ້ຳຝົນ ດົນບໍ່ໄດ້ມາຢາມນ້ຳຝົນແລ້ວ. ປ້າດ ນ້ຳຝົນຂາຍຫຍັງນະ? ຂາຍຜັກ ຂາຍຫຍັງເດ້? ຂາຍໝາກ ອັນນີ້ເດ້. ນ້ອຍ ປິດເພງອ້າຍໄດ້ບໍ່? ອ້າຍນຶກກຳລັງຖ່າຍຄລິບ ຢ້ານມັນຜິດກົດຢູທູບເນາະ. ໂທ້ ນ້ຳຝົນ ຫຼານບໍ່ຖືກເລກເທື່ອ ບໍ່ຖືກເລກ ຖ້າຖືກເລກກ່ອນ. ໝາກກ້ວຍນີ້ເດ້ ໝາກກ້ວຍໃຜນະ? ໝາກກ້ວຍ ຮະ? ເຂົາຝາກມາຝາກ ເຂົາມາຝາກໃຫ້ນ້ຳຝົນຂາຍໃຫ້. ໂດຍ ນ້ຳຝົນ ໂອ້ຍ ຄິດຮອດນ້ຳຝົນເດ້ ນ້ອຍນຶກບໍ່? ດົນບໍ່ໄດ້ເຫັນນ້ຳຝົນແລ້ວ. ຕິດໄມອ້າຍນຶກເບິ່ງໜຶ່ງກ່ອນ. ໂອ້ ໄມ ໄມ ໄມໃຫ້ລູກກ່ອນ. ຂາຍແນວໃດອັນນີ້ນະ? ທັກທາຍສະບາຍດີ FC ກ່ອນ. ໂອ້ FC ຄິດຮອດນ້ອງນ້ຳຝົນຫຼາຍເນາະ. ນ້ຳຝົນຊິຄິດຮອດອ້າຍນຶກ ແລ້ວກະ FC ຢູ່ບໍ່ເນາະ? ກໍເບິ່ງຄລິບຕະຫຼອດ. ແນມເບິ່ງຄລິບຕະຫຼອດ ແຕ່ວ່າເຫັນຄລິບນ້ຳຝົນເນາະ ອ້າຍນຶກບໍ່ໄດ້ມາເດ້. ມາແຕ່ວ່າ ຄືວ່ານ້ອງນ້ຳຝົນປິດປະຕູຢູ່ຕະຫຼອດເວລາເລີຍ. ນ້ອງໄປກ່ຽວເຂົ້າ. ໄປກ່ຽວເຂົ້າ. ໂດຍ. ແລ້ວລະບໍ່ນ້ອຍ? ແລ້ວແລ້ວ. ເຂົ້າເຮົາບໍ່ ຫຼືວ່າເຂົ້າເຂົາ? ເຂົ້າເຮົາເດ້ ເຂົ້າເຂົາເດ້. ໄປ ນ້ອງນ້ຳຝົນໄດ້ຈັກເປົາປີນີ້ນະ? ໄດ້ຈັກກະສອບ? ຂອງອ້າຍເຂີຍກັບເອື້ອຍ ນະ. ໂດຍ. ຂອງອ້າຍເຂີຍໄດ້ຈັກເປົານະ? ຫຼາຍບໍ່? ກໍຫຼາຍຢູ່. ຫຼາຍຢູ່. ປະມານຈັກເປົາ? ປະມານຊື່ໆ. ໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ຈັກເປົາ? ເປົາດຽວ. ປະມານ ເປົາດຽວ. ຮະ? 17 ຂອງອ້າຍເຂີຍ. ນ້ອງນ້ຳຝົນ ໂອ້ ງາມຂຶ້ນເລື້ອຍໆເນາະ ນ້ຳຝົນເນາະ. ນ້ອຍ ເອົາຕີນລົງໄດ້ບໍ່? ງາມໆຈັກໜ້ອຍເນາະ. ຜູ້ໃຫຍ່ເພິ່ນເບິ່ງ. ນ້ອງນ້ຳຝົນກຳລັງເຮັດຫຍັງ? ຫຍິບຜ້າ. ຮະ? ຫຍິບຜ້າ. ງາມເນາະ ງາມຄືເຈົ້າຂອງ. ຜັກນີ້ຂາຍແນວໃດນະ? ໝົດ 10 ພັນ. 10 ພັນ. ໂດຍ. ເຂົາຊື້ຈົນໝົດແລ້ວ. ໂອ້ ນ້ອງນ້ຳຝົນໄດ້ຂາຍດີບໍ່ມື້ນີ້ນະ? ຂາຍດີ. ໄດ້ຂາຍຈັກມັດ? 15 ມັດແລ້ວຂາຍໝົດເຫຼືອເທົ່ານີ້. ຍັງເຈັດ 15 ມັດໄດ້ຈັກແສນ? ນ້ຳຝົນ ເອີຍ ເອົາຕີນລົງລະ. ນ້ອຍ 15 ມັດ ມັດລະ 10 ພັນ ລາວໄດ້ຈັກແສນ? ຍັງບໍ່ຮອດແສນເທື່ອ. ແມ່ນຫຍັງເກາະ? 15 ມັດ ຂາຍ 15 ມັດແລ້ວ? ບໍ່ ຂ້ອຍວ່າທັງໝົດ 15 ມັດ ແຕ່ວ່າຂາຍຍັງ ໄດ້ຂາຍໝົດ ໄດ້ຈັກມັດແລ້ວ? ໄດ້ຂາຍຈັກມັດແລ້ວ? ບໍ່ຮູ້ ຍັງບໍ່ໄດ້ນັບເທື່ອ. ຮະ? ບໍ່ໄດ້ນັບ. ອ້າຍນຶກຄິດວ່າຂາຍໝົດໄປແລ້ວ 15 ມັດ ບໍ່ແມ່ນເດ້? ບໍ່ແມ່ນ. ຍັງຢູ່ນີ້ບໍ່? ໜຶ່ງ ຍັງຫ້າມັດ. ຍັງຫ້າມັດພີ່ນ້ອງເນາະ. ຂາຍ 10 ມັດແລ້ວ. ອັນນີ້ມັດຂອງແມ່ເຖົ້າ. ອ້າຍນຶກຍັງບໍ່ໄດ້ເງິນເທື່ອເດ້ ບໍ່ຖືກເລກເທື່ອ. ອ້າຍນຶກຕິດໜີ້ໄດ້ບໍ່? ໄດ້. ຕິດໜີ້ໄດ້ບໍ່? ໄດ້. ໄດ້. ເອົາຫຍັງເນາະໄປຈຳນ້ອງນ້ຳຝົນໄວ້ເນາະ. FC ຫຼາຍຄົນໜ້າຈະ ເອົາ ລືມນ້ອງນ້ຳຝົນແລ້ວບໍ່ເນາະ. ຊື້ເສື້ອໄວ້ແມ່ເຖົ້າເລີຍ. ຊື້ເສື້ອແມ່ເຖົ້າ. ທຸນີ້ ຮະ? ນີ້ມາຂໍເງິນ. ຮະ? ແມ່ເຖົ້າມາທຸແທ້ໆ ວ່າເອົາຕົວນັ້ນມາຂາຍຂໍເງິນ. ໂອ້ ຂາຍກໍໄດ້ເງິນ. ຂາຍກໍໄດ້ເງິນຫັ້ນແຫຼະເນາະ. ຜັກຫອມນີ້ໄດ້ມັດເທົ່າໃດນະ? 5,000. 5,000 ຫວາ? ໂອ້ ມັດໃຫຍ່ພີ່ນ້ອງເນາະ. ເຫັນບໍ່? ໃຜທີ່ໄກໄປໄກມາເນາະ ໄປທາງດອຍກາວ ກະອຸດໜູນນ້ອງນ້ຳຝົນ ແລະກະແມ່ເຖົ້າ. ນ້ອງນ້ຳຝົນຊ່ວງນີ້ກະໜ້າຈະຂາຍເຄື່ອງຢູ່ແຄມທາງນີ້ຕິ ແມ່ນບໍ່? ຫຼືວ່າໄປໄຮ່ ແລ້ວແລ້ວບໍ່? ແລ້ວໝົດແລ້ວບໍ່? ແລ້ວໝົດແລ້ວ. ແລ້ວໝົດແລ້ວ. ມື້ວານນີ້ໄປເກັບໝາກເຜັດຢູ່ໄຮ່ມາ. ອໍ ນ້ອງນ້ຳຝົນ ມາຂາຍ ໝັ່ນຂະຫຍັນພີ່ນ້ອງເນາະ. ໄປຫາເກັບຜັກຢູ່ສວນມາຂາຍໄດ້ເງິນ ແລ້ວກະໄປກິນເຫຼົ້າກິນເບຍແມ່ນບໍ່? ຈະໄປ ບໍ່ແມ່ນ ດອຍມາເດ້. ແມ່ນ ໄປພຸ້ນ ຂຶ້ນພູ ຂຶ້ນພູລົງດອຍ ເລາະຫ້ວຍ. ນ້ອງນ້ຳຝົນວ່າຕິດໜີ້ໄດ້ວ່າຊັ້ນ. ແມ່ເຖົ້າເດ້ ຕິດໜີ້ໄດ້ບໍ່? ຊິຊື້ຜັກຫອມຊ່ວຍ ຈັກມັດສອງມັດ. ຕິດໜີ້ໄດ້. ຕິດໜີ້ໄດ້. ຈື່ລູກບໍ່? ເຫັນລູກມາຕະຫຼອດບໍ່? 10 ພັນ. 10 ພັນ. ບໍ່ ຄືວ່າມີຢູ່ອັນທາງເທິງເຮືອນນ້ອງໃໝ່ ດຽວຊິຖາມ ມີແຕ່ອັນນີ້ຊິຕິດໜີ້ ອັນນີ້ຈັກມັດ ສອງມັດບໍ່? ຜັກຫອມ ມັດໃຫຍ່ແຮງພີ່ນ້ອງເນາະ ຍາວອຽດລຽດເນາະ. ນ້ອງກໍ ສູງຄືແມ່ເຖົ້າເດ້ ແມ່ເຖົ້ານີ້ ລູກຫຼານນີ້ໃຫຍ່ມາຄືຊິສູງເນາະ. ກະຢອກນ້ອງຝົນຊື່ໆ ຕິດໜີ້ ລອງໃຈເບິ່ງວ່າຕິດໄດ້ບໍ່ຊີ້ນະ. ຕິດໃຈບໍ່ໄດ້ຕິ. ນຶກຢອກຊື່ໆເດີ. ໂດຍ. ບໍ່ຄຽດຕິ? ບາງຄົນນີ້ຄຽດກໍ ບໍ່. ທັງໆທີ່ຮູ້ວ່າອ້າຍນຶກເປັນຄົນຕະຫຼົກ ເປັນຄົນມັກເວົ້າຫຼາຍນະ. ແມ່ນ. ຊິຊ່ວຍແມ່ເຖົ້າສອງມັດເດີ. ອ້າຍນຶກກໍຈົ່ງເງິນໄວ້ເຕີມນ້ຳມັນເດ້. ອ້າຍນຶກມາໄກແຮງມື້ນີ້ນະ. ຊື້ຊ່ວຍພາລູກ. ຊື້ຊ່ວຍ ຊື້ຊ່ວຍ ຊື້ຜັກກາດຊ່ວຍນ້ອງນ້ຳຝົນສອງມັດເນາະ. ໂດຍ. ໄດ້ບໍ່? ໄດ້. ສອງມັດຈັກພັນ? 20. ອ້າວ ຄິດວ່າ 2 ລ້ານບໍ່ແມ່ນ? ຍັງບໍ່ຮອດຄ່ຳເທື່ອພີ່ນ້ອງເນາະ ຕອນນີ້ກໍ 12 ໂມງຕອນທ່ຽງເນາະ ແມ່ນບໍ່? 12 ໂມງຕອນນີ້ພີ່ນ້ອງເນາະ ຈົນຮອດຄ່ຳພຸ້ນ ນ້ອງນ້ຳຝົນຂາຍຈົນຮອດຄ່ຳ ໜ້າຈະໝົດຢູ່ເນາະ. ໂດຍ. ໝາກກ້ວຍນີ້ໄດ້ຂາຍຈັກນັ້ນເລາະ ຈັກຫວີເລາະ? ໝາກກ້ວຍນີ້ ເທົ່ານີ້ຊິຍັງບໍ່ໄດ້ຂາຍ ແຕ່ເຂົ້າ ໂອ້ ເປັນຂອງເຂົ້າເນາະ. ໝາກກ້ວຍຍັງບໍ່ໄດ້ຂາຍ. ຂອງເຂົ້ານີ້ອ້າຍນຶກບໍ່ຊື້ເທື່ອເດີ ອ້າຍນຶກຊື້ແຕ່ອັນນີ້. ເປັນເທົ່າໃດນີ້ນະ? 30. 30. ໂອ້ ຄິດໄລ່ໄປກ່ອນແລ້ວນະ. ນ້ອງບໍ່ຊື້ໝາກເຫັດໜ້ອຍ ໝາກເຫັດຊ່ວຍອັນເອື້ອຍ. ອ້າວ ມີເງິນສົດ ມີເງິນສົດມາໜ້ອຍດຽວຊື່ໆ ເບິ່ງ ຈັກພັນ. ເອົາໄປເຮັດແນວໃດກິນ ນ້ຳຝົນ? ໄປຕົ້ມໃສ່. ຮະ? ຕົ້ມໃສ່ຫຍັງ? ແກງໃສ່ຊີ້ນໝູ. ໃສ່ຊີ້ນໝູ. ແກງໃສ່ຊີ້ນໝູ. ເກືອບ 1 ໂລໄດ໋ນີ້. ເອົາ ແບ່ງກັນ. ຂອງນ້ຳຝົນ 20 ພັນບໍ່? ໄດ້ແລ້ວບັດເນາະ ສອງບັດແມ່ນບໍ່? ພໍ່ແມ່ໄປຫຍັງ? ໂດຍ ບໍ່ເປັນຫຍັງ. ພໍ່ແມ່ເດ້ນ້ອຍ? ແມ່ຢູ່ເຮືອນ. ແມ່ຢູ່ເຮືອນ. ແມ່ບໍ່ສະບາຍບໍ່? ບໍ່ ແມ່ອັນເມື່ອຍແລ້ວ ແມ່ ເມື່ອຍ ແມ່ນອນພັກຜ່ອນແມ່ນບໍ່? ເຮົາເລີຍມາຂາຍເຄື່ອງ. ໂດຍ. ແລ້ວອັນນ້ອງວ່າປູກຂີງເດ້ ໄດ້ເກັບກູ້ມາໝົດແລ້ວບໍ່ ຂີງ? ຍັງ. ຍັງ. ປູກຂີງໄດ້ຫຼາຍ. ໂອ້ ນ້ຳຝົນປູກຂີງຫຼາຍໆເນາະ. ນ້ຳຝົນຊິຊື້ລົດໃຫຍ່ເດ້ເນາະ. ນ້ຳຝົນຊິຊື້ລົດວີໂກ້ແມ່ນບໍ່? ບໍ່ມີເງິນຊື້ເຄື່ອງ. ໃຫ້ນຶກຂີ່ນຳແດ່ເດີ ລົດວີໂກ້ເດີ. ປີນີ້ນ້ຳຝົນຈັກປີແລ້ວ? 17. 17 ປີ. ໂດຍ. ອ້າວ ບໍ່ຮອດ 18 ນີ້. ປີໜ້າກ່ອນ. ປີໜ້າ. ໂດຍ. ໂດຍ ຂອບໃຈນ້ຳຝົນເດີ. ໂດຍ. ຫຼົບນ້ຳຝົນຈັກໜ້ອຍກ່ອນ. ອັນນີ້ໄປດອຍມາເດ້. ມື້ແລງນີ້ໜ້າຈະຂາຍເບິດຢູ່ເນາະ ນ້ຳຝົນເນາະ. ໂດຍ. ນ້ຳຝົນໄດ້ເງິນຈັກແສນແລ້ວ? ຍັງບໍ່ຮອດເທື່ອ. ບໍ່ຮອດ ຍັງບໍ່ຮອດ. ຂາຍແຕ່ເຊົ້າບໍ່ໄດ້ແສນໜຶ່ງເທື່ອ. ຮະ? ເອົາໄປໃຫ້ແມ່. ຫອມພີ່ນ້ອງເນາະ ໃຫ້ແມ່. ໂດຍ. ເມື່ອກີ້ນີ້ເອົາໄປໃຫ້ແມ່ແລ້ວ. ຫອມອຸ້ມທຸ່ມເນາະ. ອັນນີ້ເຂົາເອີ້ນວ່າຜັກຫອມຫຍັງ? ພາສາລາວເຂົາເອີ້ນວ່າຜັກຫອມຫຍັງ? ພາສາລາວມາ ຜັກຫອມ ພາສາລາວສົ້ມມາ. ລາວຊື່. ລາວຊື່. ຮະ? ລາວຊື່. ລາວຊື່. ແລ້ວພາສາລາວເດ້? ຜັກຫອມ. ຮະ? ຜັກຫອມ. ບໍ່ ອັນຜັກຫອມຫຍັງ ຊື່ມັນ ຊື່ມັນ. ແມ່ນເນາະ. ຮະ? ຫອມປ້ອມແມ່ນບໍ່? ແມ່ນ. ແມ່ນ ນ້ຳຝົນເອີຍ. ບໍ່ແມ່ນ FC ລືມນ້ຳຝົນແລ້ວບໍ່? ນ້ຳຝົນປິດປະຕູຕະຫຼອດພີ່ນ້ອງເນາະ ບໍ່ນຶກມາທາງນີ້ຕະຫຼອດ ແຕ່ວ່າບໍ່ເຫັນນ້ຳຝົນໄຂປະຕູ. ຫຼາຍມື້ບໍ່ເຫັນລູກມາ ລູກໄປໃສແລ້ວ? ຫຶ? ຫຼາຍມື້ບໍ່ເຫັນນະ ມານີ້ນະ ຈະໄປໃສແລ້ວ? ກໍມາຢູ່ ມາຕະຫຼອດ ແຕ່ວ່າຊິມາຫຼິ້ນນ້ຳຝົນກໍ ນ້ຳຝົນບໍ່ມີວຽກເດ້ ອ້າຍນຶກກໍບໍ່ຢາກລົບກວນນ້ຳຝົນ. ນ້ຳຝົນໄປເກັບອີ່ຫຍັງ ເກັບໝາກເຜັດ. ໂດຍ. ເກັບຜັກກາດ ຜັກຫອມມາຂາຍເນາະ. ໂດຍ. ເກັ່ງໆ ພີ່ນ້ອງເນາະ ນ້ຳຝົນດຸໝັ່ນຂະຫຍັນ ຫາເງິນເກັ່ງແຕ່ນ້ອຍ. ນ້ອງນ້ຳຝົນນີ້ຮຽນຈົບ ມ.6 ເອົາແມ່ນ ມ.3 ມ.3 ເນາະ. ໂດຍ. ນ້ຳຝົນ ອ້າວ ບໍ່ແມ່ນມີແຟນແລ້ວບໍ່? ບໍ່. ບໍ່ມີເທື່ອ. ໂດຍ. ແມ່ບໍ່ໃຫ້ເອົາ. ແມ່ນ ຢູ່ນຳແມ່ຕະຫຼອດ ບໍ່ໄດ້ໄປທ່ຽວຫຍັງ. ເອົາ. ໂອ້ ບໍ່ໄດ້ໄປທ່ຽວເນາະ. ໂດຍ. ບໍ່ມັກໄປທ່ຽວໄຊຍະບໍ່? ກໍມັກຢູ່. ມັກຢູ່. ໂດຍ. ຄັນມີເງິນ. ອີ່ແມ່ກໍໃຫ້ເງິນມາ ແຕ່ວ່າອັນຍັງບໍ່ໄດ້ໄປເທື່ອ. ໄດ້ໄປເທື່ອ. ບໍ່ຢາກໄປເທື່ອ. ບັນຍາກາດຮ້ອນອົບເອົ້າພີ່ນ້ອງເນາະ. ກີ້ນີ້ຝົນຕົກ ຫາຢຸດ. ຝົນຕົກຫາຢຸດເນາະ ນ້ຳຝົນເນາະ. ນ້ຳຝົນກິນເຂົ້າກິນນ້ຳແລ້ວ? ກິນແຕ່ເຊົ້າແລ້ວ. ຕອນສວຍກິນແລ້ວ? ຕອນສວຍບໍ່ໄດ້ກິນ. ກິນເທື່ອ. ໂດຍ. ຄືບໍ່ໄປກິນ ບໍ່ຢາກເທື່ອ? ຍັງເຝົ້າຢູ່ນີ້ເດ້. ໃຫ້ປ້າເຝົ້າກໍໄດ້. ປ່ຽນກັນ ປ້າໄປກິນເຂົ້າ ນ້ຳຝົນເຝົ້າ ນ້ຳຝົນໄປກິນເຂົ້າ ແມ່ປ້າເຝົ້າ. ຜູ້ນີ້ກິນແລ້ວ ຜູ້ນີ້ມາເຝົ້າ ຜູ້ນີ້ໄປກິນເອົາເນາະ. ໂດຍ ມີລູກຄ້າຫຼາຍເດ້ ມາຊື້ອັນຂອງຊ່ວຍພີ່ນ້ອງເນາະ. ນີ້ ມີໝາກເຜັດ ມີຜັກຫອມ ຜັກກາດເນາະ ມີຍອດພີ່ນ້ອງເນາະ. ຍອດຫວາຍອັນນີ້ນະ ຍອດຫວາຍເດີນີ້ເດີ ຍອດຫວາຍຍາວໆ ເອົາໄປຕຳກິນແຊບເນາະ ນ້ຳຝົນເນາະ. ນ້ອງນ້ຳຝົນກໍມັກກິນຢູ່ບໍ່ ຍອດຫວາຍ? ມັກ. ເຮັດຈັ່ງໃດ? ໃສ່ແມ່ນຫຍັງເດ້ ຕຳຍອດຫວາຍນະ? ໃສ່ແມ່ນຫຍັງ? ຮະ? ໃສ່ຂີງບໍ່? ມັກບໍ່ ໃສ່ຂີງ? ອ້າຍນຶກມັກໃສ່ຂີງ. ນ້ອງກິນ ນ້ອງບໍ່ເຄີຍໃສ່ຂີງ. ຫອມພີ່ນ້ອງເນາະ. ນ້ອງກິນແຕ່ແບບ ຮະ? ຕຳ ຕຳໃສ່ນີ້ບໍ່? ແມ່ນ. ແມ່ນ. ຕຳແບບນີ້ບໍ່ໄດ້. ຮະ? ຕຳຜັກຫອມນີ້ໃສ່ຕົວນີ້ກໍໄດ້. ຕຳຜັກຫອມໃສ່ແລ້ວມັນຫອມດີ. ຫອມດີເນາະ. ຄັກໆເນາະ ນ້ອງຝົນ. ເກັ່ງໆ ເຫັນຜູ້ບ່າວທັກຫາຫຼາຍບໍ່? ເຫັນ. ຊ່ວງນີ້ນີ້ເຫັນຢູ່. ເຮົາມີຜູ້ບ່າວທັກຫາຢູ່. ຜູ້ບ່າວຢູ່ໃສ? ເຂົາບອກວ່າຢູ່ໄທ. ຢູ່ໄທ? ໂດຍ. ປາດ ຄືຊິມີຜູ້ບ່າວໄທແລ້ວຕິນີ້. ຄືຫຼິ້ນໆ. FC ອ້າຍມີຜູ້ບ່າວໄທຫຼາຍເດ້ ຄົນໄທຫຼາຍ. ໂດຍ. ໜ້າຈະເອົາບໍ່? ເອົາລູກສາວຂ້ອຍບໍ່? ຮະ? ຈະມາເອົາບໍ່? ຈະມາເອົາແມ່ ເອົາໄປເປັນລູກເຂີຍແມ່ເຖົ້ານະ. ໃຫ້ລູກຫວາ? ເອີ. ລູກມີປົນເນຍເຫຼືອ? ເອົາເມຍນ້ອຍ. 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 ເອົາເມຍນ້ອຍວ່າຊັ້ນ. ເອົາເມຍນ້ອຍກໍໄດ້ຫວາ? ເອີ. ໂອ້ຍ ອີແມ່ ເປັນປ້າຂອງແມ່. ແມ່ນ. ລາວເປັນແບບພີ່ນ້ອງແບບໃດ ແບບໃດ? ເອີ. ເປັນແມ່ຂອງແມ່ນ້ອງບໍ່? ບໍ່. ບໍ່ແມ່ນນະ. ແມ່ພໍ່ແມ່ເຈົ້າແມ່ນນ້ອງເອົາ. ຫຍັງເກາະ? ພໍ່ ລອງເວົ້າເບິ່ງດູໜ້ອຍ. ພໍ່ເຈົ້າ ເອີຍ ລອງເວົ້າເບິ່ງດູ. ນ້ອງຊາຍ. ແນວໃດເກາະ? ວ່າ ຮະ? ເປັນແນວໃດ? ເປັນພີ່ນ້ອງແນວໃດ? ພໍ່ແບບ ພີ່ນ້ອງແບບໃດນະ? ອັນພໍ່ອີນາງນີ້ມັນເປັນນ້ອງຊາຍ. ແຕ່ວ່າພໍ່ເຂົາບໍ່ຢູ່ແລ້ວເນາະ. ເອີ ເຂົາບໍ່ຢູ່. ອໍ. ເອີ ພໍ່ບໍ່ຢູ່ ຢູ່ນຳແມ່. ເປັນແມ່ເຖົ້າແມ່ປ້າເນາະ. ເອົາແມ່ນ້ອຍແລ້ວເດ້ ໄປຢູ່ນຳແມ່ນ້ອຍ. ພໍ່ກໍເອົາແມ່ນ້ອຍ ອໍ ໄປຢູ່ນຳແມ່ນ້ອຍ. ແລ້ວ ເຈົ້າກໍເອົາຜູ້ນີ້ເອົາແມ່ນ້ອຍ. ສາວລີເບິ່ງຢູ່ພຸ້ນແລ້ວເດ້ ສາວລີຊິໃຫ້ແລ້ວຢູ່ໃນເມຍນ້ອຍ. ເອີ ເຂົາຫຍອກເກັ່ງ. ໂອ້ຍ ອ້າຍຮູ້ແລ້ວ. ແລ້ວກໍປາກກຳກໍຖືກຕ້ອງເວີ. ມັກກັນຖືກຕ້ອງ ບໍ່ໃຫ້ຜິດຖຽງກັນຫັ້ນລະພີ່ນ້ອງເນາະ. ເອີ ໂອ້ຍ ຫົວຄັກແທ້ ຫົວແຊບແທ້. ເອົາສອງເມຍໄປທ່ຽວ. ໂອ້ ໂອ້ ໄປທ່ຽວ. ບໍ່ມີລົດໃຫຍ່ເທື່ອ ມີແຕ່ລົດຈັກນີ້. ອັດສາມໄປນີ້ ຕຳຫຼວດ ອາສາໄປ ຕຳຫຼວດຈັບ. ໂອ້ ຕຳຫຼວດກັກ ດຽວປັບໃໝເຮົາ ເສຍເງິນ. ໂອ້ ມື້ໃດມີລົດໃຫຍ່ກ່ອນ ຈຶ່ງຕາມຜູ້ສາວໄປຫຼາຍໆ. ເອົາ ໄປທ່ຽວ. ໄປເຮັດຢູ່ສັນຍາວັນນັ້ນນ້ອງນະ. ເຫັນນ້ອງບໍ່? ເອີ ແມ່ນ. ອໍ. ເອົາຜູ້ນີ້ໄປທ່ຽວມານີ້ ຜູ້ນີ້ມາເຊົາ ເອົາຜູ້ນີ້ໄປ. ໂດຍ ເອີ ມາເບິ່ງເຮືອນເຂົາ ເຮືອນນ້ອງໃໝ່ ເຂົາກຳລັງແປງຢູ່. ແລ້ວລະຕິ? ຍັງ ກຳລັງເຮັດກັບ ຫຍັງກໍລຸງຈົວນະ. ອໍ. ລຸງຈົວຢູ່ເທິງພູ ອັນເປັນຂາເປັນໄລ່ຫັ້ນນະ ຂາລະເບິ່ງໜຶ່ງໜ້ອຍໆ. ເນຍເອ ອາຈີເນຍວັງນະ. ເດນນີ້ວັງເນຍໃຈ ເອົານີ້ນອນໂຕເຈ. ບໍ່ແມ່ນເວົ້າຫຍອກນີ້ ມັນນັ້ນແທ້ກະແທ້ກໍ ແມ່ນບໍ່? ທັງຫຍອກກະ ຄັນແມ່ນເອົາແທ້ ມັນກະເອົາແທ້ໆເລີຍ ບໍ່ເປັນຫຍັງ ແມ່ນບໍ່? ໂດຍ. ອໍ. ເວົ້າຫຍອກກໍເວົ້າ ມີແຕ່ໃຫ້ສອງຄົນນີ້ຕົກລົງກັນ ເອີ ໃຫ້ຖືກໃຈມາຫຍັງຫັ້ນນະ ພີ່ນ້ອງເນາະ. ເອີ ມາໃຫ້ດອງໃຫ້ແມ່ເຖົ້າກິນ. ຄົນມົ້ງເຮົານີ້ ຜົວໜຶ່ງນີ້ມີເມຍຫຼາຍຄົນໄດ້ບໍ່? ມີໄດ້. ມີຈັກຄົນ? ໄດ້ຈັກຄົນ? ໄດ້ ໄດ້ບໍ່ເອີຍ? ໄດ້. ຈັກຄົນໄດ້ນະ? ໄດ້ຈັກຄົນ? ສີ່ຫ້າຄົນກໍໄດ້. ສີ່ຫ້າເມຍ. ສີ່ຫ້າເມຍກໍເອົາ. ແຕ່ເຮົາຕ້ອງມີເງິນຫຼາຍໆ ແມ່ນບໍ່? ເອີ ໄປລ້ຽງເມຍນ້ອຍ ເມຍຫຼວງ ເມຍໃຫຍ່ເນາະ. ໂດຍ. ເອີ ເຈົ້າເຮັດໄດ້ທຸກເອັນ ເຈົ້າເອົາຫຼາຍເມຍບໍ່ໄດ້. ບໍ່ຮ້ອນເນາະ ບໍ່ຮ້ອນເນາະ. ແມ່ນ. ຄືນນີ້ນອນນຳຜູ້ນີ້ ຄືນນັ້ນນອນນຳຜູ້ນັ້ນ. ເອີ ເຫັນເຂົາອັນ ກໍເມື່ອຍ ອອກໂທລະພາບຢູ່. ແມ່ນ ເມື່ອຍ. ໂອ້ ບໍ່ມີຢາບໍ່ຊັ້ນ? ມາພວກຜູ້ເຊົາດີ ບໍ່ຕ້ອງເຮັດວຽກ ຢູ່ດີ. ແຕ່ລູກນີ້ມັນທຸກເດ້ນະ. ເມຍໄປເຮັດວຽກ ລູກ ເມຍຫຼາຍເມຍໄປເຮັດວຽກ ມັນເຈົ້າກໍຢູ່ດີ. ແຕ່ລູກຈົນນະ ລູກບໍ່ມີເງິນ ເອົາຫຼາຍບໍ່ໄດ້ດອກ. ຂະໜາດຜູ້ໜຶ່ງກໍຍັງບໍ່ໄຫວແລ້ວ. ແມ່ເຖົ້າບໍ່ມີລູກສາວ ມີຫຼານແທ້ ມີຫຼານເນາະ. ແມ່ເຖົ້າບໍ່ໄດ້ດອງກິນ ເຂົາເຈົ້າເອົາແມ່ເຖົ້າກິນດອງ ມີດອງກິນ ແມ່ເຖົ້າ ເອີ ແມ່ເຖົ້າຢາກກິນດອງນະ. ແລ້ວນ້ອງຊາຍຂອງແມ່ເຖົ້າຢູ່ໃສ? ມີລູກຊາຍຫຼາຍຄົນ. ລາວຢູ່ໃສຕອນນີ້? ເຂົາໄປເຮັດວຽກ ໄປຢູ່ນຳເມຍໝົດ. ບໍ່ ຢູ່ບ້ານໃດ? ຢູ່ເມືອງໃດນະ? ວ່າ ຍອດເທົ່ານີ້ ຍອດກະຕື ຢູ່ເມືອງຄູນ. ໂອ້ ຢູ່ຫຼວງພະບາງບໍ່? ເມືອງຄູນ ຫຼວງພະບາງ. ຢູ່ເມືອງເງິນ ປາກແຂງ. ເມືອງເງິນ ແຂວງໄຊຍະເຮົາເນາະ ຢູ່ເນາະ. ໄປອຸດົມໄຊ. ເອົາ ອຸດົມໄຊ ທາງຫຼວງພະບາງພຸ້ນເນາະ. ຢອກມ່ວນຢອກເກັ່ງ ແມ່ເຖົ້າ. ແມ່ເຖົ້ານີ້ເປັນເອື້ອຍຂອງພໍ່ນ້ອງນ້ຳຝົນເດີພີ່ນ້ອງ ແຕ່ວ່າພໍ່ນ້ຳຝົນແທ້ໄປເອົາເມຍນ້ອຍເນາະ ໄປເອົາເມຍໃໝ່ແລ້ວເນາະ. ຕອນນີ້ກໍນ້ຳຝົນກໍຢູ່ກັບແມ່ແມ່ນບໍ່? ແມ່ນ. ຢູ່ກັບແມ່ ແລ້ວກໍເອື້ອຍເນາະ ແລ້ວກໍອ້າຍເຂີຍ. ເຂົາກັບບ້ານໝົດແລ້ວ. ຮະ? ເຂົາກັບບ້ານໝົດແລ້ວ. ເຂົາກັບບ້ານໝົດແລ້ວ. ນ້ຳຝົນຄິດຮອດເອື້ອຍບໍ່? ອ້າຍເຂີຍບໍ່? ບໍ່ຄິດຮອດ. ເປັນຫຍັງ? ເຂົາມາຕະຫຼອດແລ້ວ ບໍ່ຄິດຮອດ. ແມ່ນ. ເຂົາຫາກັບມື້ນີ້ຕອນເຊົ້າ ເຂົາມາຊ່ວຍແມ່ຂ້ອຍເຮັດໄຮ່ ແລ້ວເຂົາກັບ. ໂດຍ ນັ້ນເດີ ອ້າຍນຶກກັບກ່ອນເດີ. ໂດຍ. ດົນບໍ່ໄດ້ມາຫາມາຢາມແລ້ວ. ໂດຍ. FC ຄິດຮອດຢູ່ນີ້ FC ກຳລັງເບິ່ງຢູ່. ຖ້າແຕ່ນ້ອງໄມ້ພຸ້ນ ແປງເຮືອນໃຫ້ນ້ອງໄມ້ພີ່ນ້ອງເນາະ ແລ້ວກໍ ໂດຍ. ນ້ອງໄມ້ອັນຜູ້ອັນແຂນຫັກຫັ້ນນະ ລົດລົ້ມອະ. ເອົາ ເປັນຫຍັງ? ບໍ່ໄດ້ ໄປຫຍັງມາແລ້ວ? ຮະ? ເປັນຫຍັງມາ? ໄປຫຍັງມາແລ້ວແຂນຫັກ? ເອື້ອຍຮູ້ບໍ່? ອັນພໍ່ລາວເຈັບກະເພາະຫັ້ນນະ ປ່ວຍຫັ້ນນະ ແລ້ວກະລາວກະແຂນຫັກຫັ້ນເດ ມີລູກໜຶ່ງ. ແມ່ນໆ ແຕ່ກີ້ຫັ້ນນະ ລົດລົ້ມກັບເອື້ອຍຫັ້ນນະ. ເຂົາກໍຊ່ວຍແປງຫ້ອງນ້ຳໃຫ້ ແຕ່ວ່າຍັງບໍ່ວ່າງເທື່ອ ນາຍຊ່າງບໍ່ວ່າງເທື່ອ. ໂອ້ ເອີຍ ໃສ່ລຳບາກ ໂອ້ຍ ໄປຫາເງິນ ຕອນນັ້ນ ລົດລົ້ມວ່າຊັ້ນ ແລ້ວແຂນລາວຫັກ ໃສ່ເຫຼັກຢູ່ຕອນນີ້. ເອື້ອຍໄມ້ ໂອ້ ຈາງເຮົາລຳບາກ ແມ່ຮ້າງ ແມ່ນ ແມ່ນ ຢູ່ລຸ່ມຫັ້ນນະ. ໂດຍ. ໂອ້ ຈາງເຮົາລຳນີ້. ໂອເຄ ຢູ່ດີມີແຮງເດີນ້ຳຝົນ ແມ່ເຖົ້າເດີ. ລູກກັບກ່ອນເດີ. ຂອບໃຈເດີ. ມື້ໜ້າຊິມາຢ້ຽມຢາມຖາມຂ່າວນ້ອງນ້ຳຝົນອີກກັບແມ່ເຖົ້າເດີ. ຢອກເກັ່ງ ມ່ວນ ຕະຫຼົກ ເຮຮາເນາະ. ສະໜຸກແຮງພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ນ້ອງນ້ຳຝົນ ແມ່ເຖົ້າ ໄປຊອກຜົວໃໝ່ມາ ແມ່ເຖົ້າກິນດົງເນາະ. ຊອກຜົວໃໝ່ ຊອກຜົວໃຫ້ຫຼານບໍ່? ແມ່ເຖົ້າກໍຢາກມີອັນຫຼານເຂີຍເນາະ. ໂອເຄ ຊິຊອກໃຫ້ດອກ. ເອົາ ມາເປັນເຮືອນດີ ແມ່ເຖົ້າໃຫ້ຂຶ້ນນະ. ໄດ້ ໄດ້ ເຮືອນດີນະ. ໂອ້ ຊິແປງ ລູກແປງໃຫ້ກໍໄດ້. ຄັນແປງແບບນີ້ເດ້ ຊິຊື້ຫຍ້າມາມຸງໃຫ້ເນາະ. ໂອເຄເນາະ ເອົາ ໄປກ່ອນເດີ. ໂດຍ ບາຍບາຍນ້ຳຝົນ. ບາຍ. ແມ່ເຖົ້າ ບາຍບາຍ. ໂດຍ ຈຸບມົວເດີ. ໄປພີ່ນ້ອງເນາະ.